ກ່ອນອື່ນກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນທັງຝັ່ງລາວຝັ່ງໄທ ທັງພາຍໃນ ແລະ ຕ່າງປະເທດ ບໍ່ວ່າຊິເປັນທັງສະຫະລັດອາເມລິກາ ຝຣັ່ງເສດ ພີ່ນ້ອງເອີຍ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຄົນບ້ານນອກຄືເກົ່າຄືເດີມ. ມື້ນີ້ກໍໄດ້ຮັບພາລະກິດອີກຄືເກົ່າ ພີ່ນ້ອງເອີຍ. ໄດ້ຮັບພາລະກິດຕາມຫາຄົນອີກຄືເກົ່າ ພີ່ນ້ອງເອີຍ. ຮັບໃຊ້ອ້າຍໃຫຍ່ຢູ່ທາງຝຣັ່ງເສດອີກຄືເກົ່າຄືເດີມ. ຍັງອ້າຍໃຫຍ່ ອ້າຍໄລຢູ່ທາງຝຣັ່ງເສດ ພີ່ນ້ອງເອີຍ. ເພິ່ນກໍໃຫ້ຄົນບ້ານນອກຕາມຫາໝູ່ຫາພວກເພິ່ນອີກຄືເກົ່າ. ມື້ນີ້ຊິໄປທາງເຊບັ້ງຫຽງ ມີໝູ່ເກົ່າໆເພິ່ນທີ່ຈາກກັນໄປຕັ້ງແຕ່ດົນໆພຸ້ນແຫຼະ ປະມານ 50 ກວ່າປີ ບໍ່ທັນພໍ້ກັນ. ໄດ້ຍິນຂ່າວວ່າໝູ່ຂອງເພິ່ນນັ້ນ ຢູ່ເຊບັ້ງຫຽງຍັງມີຊີວິດຢູ່. ໝູ່ຂອງເພິ່ນຊື່ປອງ ພີ່ນ້ອງເອີຍ ຊື່ປອງ. ອ້າຍນ້ອງມີສາມຄົນ ແລ້ວກໍມີທອງຄຳ ແລ້ວກໍມີອີກຜູ້ໜຶ່ງຊື່ນ້ອງຫຼ້າ ລາວກໍຊື່ເຄນ ພີ່ນ້ອງເອີຍ. ແຕ່ວ່າເພິ່ນໃຫ້ຕາມຫາຜູ້ເປັນອ້າຍ ຜູ້ເປັນອ້າຍກົກ ຊື່ປອງວ່າຊັ້ນ ໝູ່ລຸ້ນລາວຄາວດຽວກັນ. ມື້ນີ້ເຮົາກໍຊິໄປຕາມຫາໃຫ້ ພີ່ນ້ອງເອີຍ. ມື້ນີ້ໄຄແນ່ເຫັນແດດ ແດດອອກແນ່. ຈາກນີ້ໄປຫາເຊບັ້ງຫຽງກໍປະມານ 10 ຫຼັກນີ້ແຫຼະ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່. ເອົ້າ ຈັ່ງໃດກໍໄປຕິດຕາມນຳກັນ. ຖ້າຫາກວ່າພີ່ນ້ອງທາງຝັ່ງໄທ ຫຼືວ່າທາງຕ່າງປະເທດ ຖ້າວ່າມີພີ່ມີນ້ອງຢາກຕາມຫາພີ່ຫານ້ອງ ຢູ່ແຖວເຂດເມືອງສອງຄອນເຮົາ ແຂວງສະຫວັນນະເຂດເນາະ ກໍຕິດຕໍ່ມາໄດ້ເນາະ ເຮົາຍິນດີຮັບໃຊ້ບໍລິການພໍ່ແມ່ອ້າຍນ້ອງຜູ້ທີ່ຢູ່ທາງຕ່າງປະເທດ ພີ່ນ້ອງເອີຍ. ເພາະວ່າບ້ານເຮົາຢູ່ກໍແຖວເຊບັ້ງຫຽງ ໃກ້ໆກັບເຊບັ້ງຫຽງນີ້ແຫຼະ ຂຶ້ນກັບເມືອງສອງຄອນ ແຂວງສະຫວັນນະເຂດເນາະ. ຢູ່ແຖວນີ້ເຮົາກະຈະຕາມໃຫ້ເນາະ ຖ້າວ່າຢູ່ໄກກະ ເຮົາອາດຈະບໍ່ຮູ້ ມັນໄກພີ່ນ້ອງເອີຍ ຈະລຳບາກແດ່. ແຕ່ວ່າຢູ່ແຖວເຂດເມືອງສອງຄອນເຮົາ ຫຼືວ່າຜູ້ໃດຢາກໃຫ້ຕາມຫາຍາດພີ່ນ້ອງກະທັກມາເດີພີ່ນ້ອງເດີ ຍິນດີຮັບໃຊ້. ກຳລັງອອກຮອດປາກທາງ ຄັນເຮົາລ້ຽວ ທາງເລກທີ 13 ຄັນເຮົາລ້ຽວຊ້າຍນີ້ຊິລົງປາກເຊ ລ້ຽວຂຶ້ນເບື້ອງຂວາ ຫຼືວ່າຂຶ້ນທາງວຽງຈັນ. ອັນນີ້ແມ່ນໝູ່ບ້ານນາອຸດົມ ເຮົາຊິມຸ່ງໜ້າໄປເຊບັ້ງຫຽງ ນີ້ໄປອີກກໍບໍ່ໄກ ກໍຊິຮອດແລ້ວພີ່ນ້ອງເອີຍ. ທາງຍັງເປັນຂຸມໃນແຖວນີ້. ໂອ້ ແດດຄັກລະບາດນີ້ ມື້ນີ້ພີ່ນ້ອງເອີຍ ໄປມາສະດວກແຫຼະ. ສອງສາມວັນຜ່ານມາ ຝົນຕົກຂະໜາດ ຈົນໄປໃສມາໃສບໍ່ໄດ້ ລົດຄາ. ຢູ່ຈັກບໍ່ແຫຼະພີ່ນ້ອງເອີຍ ບໍ່ໄດ້ ຖືວ່າເຮົາໄປໂລດເນາະ ບໍ່ໄດ້ນັດເພິ່ນ ມີແຕ່ເຮົາສືບຖາມຂ່າວວ່າເພິ່ນຍັງມີຊີວິດຢູ່ໃນບ້ານນີ້ ໄປເຊບັ້ງຫຽງ ກຳລັງເຂົ້າເຂດເຊບັ້ງຫຽງ. ແຖວນີ້ແຕ່ກີ້ເປັນທົ່ງໄຮ່ທົ່ງນາ ບໍ່ໄດ້ມີບ້ານຄົນແລ້ວເດ້ ດຽວນີ້ບ້ານຄົນເຕັມເບິດແລ້ວ ມາທາງນີ້ກໍເປັນບ້ານພັກ ບ້ານພັກຍິ່ງລັກ. ແຕ່ກີ້ ໂອ້ ມີແຕ່ປ່າ ເປັນທົ່ງໄຮ່ທົ່ງນາ. ເອົາ ຮອດແລ້ວບາດນີ້ພີ່ນ້ອງເອີຍ ຕາມຄຳໃຫ້ການເຂົາເຈົ້າວ່າເຮືອນລາວມີຕົ້ນໝາກກະທັນແຄມທາງ ອາດຊິແມ່ນເຮືອນຫຼັງນີ້ແຫຼະ ແຕ່ວ່າຄົນບໍ່ຢູ່ ສົງໄສອອກໄຮ່ອອກນາ ຕາມເພິ່ນບອກມາກະໝັ້ນໃຈວ່າເຮືອນຫຼັງນີ້ແຫຼະພີ່ນ້ອງເອີຍ ເຮືອນຜູ້ທີ່ເຮົາຕາມຫາເພິ່ນ. ແຕ່ວ່າເພິ່ນບໍ່ຢູ່ເຮືອນ ເຮົາຊິຖາມເຮືອນໃກ້ວ່ານາເພິ່ນຢູ່ໃສ. ໂອ້ ຢູ່ໃນຮົ້ວເຮືອນເພິ່ນນີ້ ເພິ່ນປູກອັນ ແມ່ນຫຍັງ ບ້ານເຮົາເອີ້ນເຄືອເຂົ້າຫໍ້ ຂົມຂະໜາດນີ້. ເຮົາຊິເລາະຫາເຮືອນໃກ້ ຜູ້ໃດຢູ່ ຖາມຫາເພິ່ນກ່ອນພີ່ນ້ອງເອີຍ. ໂອ້ ຊິບໍ່ໄດ້ຢູ່ບ້ານດົນແລ້ວນີ້ ຢ້ານອອກນອນນາ ໃສ່ກະແຈຄັກແນ່ເດ້ ຮົ້ວເຮືອນເພິ່ນນີ້. ເຂົ້າໄປທາງໃນ ຫຍ້າຫຼາຍຂະໜາດເລີຍ. ຄົນນີ້ຊິຢູ່ນານີ້ ລັອກກະແຈໄວ້ເບິດຢູ່ເຮືອນ. ເຮົາຊິຖາມເບິ່ງຄົນເຮືອນໃກ້ກ່ອນພີ່ນ້ອງເອີຍ ວ່ານາເພິ່ນຢູ່ໃສ ໄກບໍ່? ເຮົາຊິຂ້າມໄປຝັ່ງນັ້ນ ໄປຖາມເຂົາເຈົ້າ ຄົນນອນຢູ່ບໍ່? ໂອ້ ລົດມາແລ້ວ ລົດມາແລ້ວ. ອັນນີ້ແມ່ນທາງເລກທີ 13 ຂຶ້ນພຸ້ນ ຂຶ້ນວຽງຈັນ. ທາງລົງນີ້ ທາງນີ້ແມ່ນລົງປາກເຊ. ຖາມເພິ່ນເບິ່ງກ່ອນ ເທື່ອເພິ່ນຮູ້ຈັກ. ໂອ້ ນອນຮົ່ມໄມ້ເປັນຕາເຢັນດີເນາະ. ໂອ້ ຫຼານນ້ອຍຄືໄດ້ລົດຄັກແທ້ ເປັນຕາຂີ່ມ່ວນເນາະ. ອັນ ເຈົ້າຮູ້ຈັກບໍ່ ຄົນເຮືອນຫຼັງນີ້ເພິ່ນໄປໃສ ເຮືອນຫຼັງນັ້ນ? ເພິ່ນຊື່ອັນ ແມ່ນຫຍັງ ພໍ່ຊຽງແອດບໍ? ເພິ່ນໄປໃສລະ? ມານາ ນາເພິ່ນໄກບໍ? ທາງທ່າຫຼວງ ແຄມທາງຢູ່ບໍ? ຈັກ ບໍ່ເຄີຍໄປ. ເພິ່ນນອນນາຫຼາຍມື້ແລ້ວບໍ? ແຕ່ດົນ ແຕ່ດົນແຫຼະ. ແມ່ນບໍ່ ຊື່ເພິ່ນພໍ່ຊຽງແອດ? ໂອ້ ຮົ່ມດີເນາະ ບ່ອນຢູ່ບ່ອນເຊົາ. ເພິ່ນນອນນາແຕ່ດົນແລ້ວຊັ້ນເນາະ. ແມ່ນເນາະ ເຮືອນເພິ່ນໂຕ ເຮືອນແນ່ ຕົ້ນໝາກກະທັນຢູ່ທາງໜ້ານະ ແມ່ນບໍ່? ແມ່ນ. ໂອ້ ເອົາ ຂອບໃຈເດີຫຳເດີ. ເອົາ ໄປຕາມຫາເພິ່ນຕໍ່ອີກກ່ອນພີ່ນ້ອງເອີຍ. ເພິ່ນອອກເມືອນາ ຈາກນີ້ໄປນາເພິ່ນນີ້ປະມານ ທາງແວ່ລົງທ່າຫຼວງກໍຊິຫຼາຍຫຼັກເຕີບ. ເອົາ ຈັ່ງໃດກໍຊິນຳໂຕໃຫ້ພໍ້ພີ່ນ້ອງເອີຍມື້ນີ້ ເພາະວ່າໝູ່ພວກເພິ່ນຢາກເຫັນເນາະ ຈາກກັນໄປຫຼາຍສິບປີແລ້ວ ປະມານ 50 ກວ່າປີພີ່ນ້ອງເອີຍ. ຈັ່ງໃດເຮົາກໍຊິເຮັດພາລະກິດໃຫ້ມັນສຳເລັດນະ. ເຮົາໄດ້ຮັບປາກເພິ່ນແລ້ວ ຮັບປາກຜູ້ໃຫຍ່ໃຈດີເພິ່ນທາງຝຣັ່ງເສດ ວ່າຈັ່ງໃດກໍຊິນຳຫາໝູ່ພວກເພິ່ນໃຫ້ພໍ້ ໃຫ້ເພິ່ນໄດ້ເວົ້າໄດ້ຄຸຍກັນພີ່ນ້ອງເອີຍ. ພຸ້ນແຫຼະ ບ່ອນເຮົາຊິໄປທາງແວ່ທ່າຫຼວງ ເຂົ້າໄປທາງເຊບັ້ງຫຽງພຸ້ນແຫຼະ. ໄປ ເດີນທາງຕໍ່ອີກພີ່ນ້ອງເອີຍ ຍັງບໍ່ທັນໄດ້ພໍ້ເພິ່ນຢູ່ ມາກໍພໍ້ແຕ່ເຮືອນ ບໍ່ມີຄົນຢູ່ ເພິ່ນອອກເມືອນາພີ່ນ້ອງເອີຍ ເຮົາກໍຊິຕາມຫາຢູ່ນາພຸ້ນແຫຼະ ເຮົາກໍບໍ່ເຄີຍໄປເຫັນໜ້າເພິ່ນຈັກເທື່ອ ແຕ່ວ່າເຮົາຊິຖາມໄປ. ເຮົາຈະລ້ຽວຊ້າຍຢູ່ທາງໜ້າບ່ອນລົດຫົວໄຊແວ່ເຂົ້າກີ້ນີ້ ມັນຊິເປັນທາງແວ່ບ້ານທ່າຫຼວງ ບ່ອນໄປນາເພິ່ນພີ່ນ້ອງເອີຍ. ຈະລ້ຽວຊ້າຍ. ເຂົ້າໄປຈັກໜ່ອຍ ເຮົາກໍຊິຖາມເຂົາເຈົ້າ ເພາະວ່າແຖວນີ້ ຄັນຖາມຊື່ປ່ອງແລ້ວເພິ່ນຊິບໍ່ຮູ້ ເພາະວ່າເພິ່ນຈະເອີ້ນວ່າລຸງຊຽງແອນ. ເຮົາຊິແວ່ໄປຖາມເພິ່ນເບິ່ງກ່ອນພີ່ນ້ອງເອີຍ ວ່າເພິ່ນຮູ້ຈັກບໍ່. ໂອ້ ສະບາຍດີ. ໂອ້ ຫົວໜ້າ ສໍລະພົງ ສາຕີເພິ່ນ ດຳໄຮ່ດຳນາແລ້ວບໍ່? ຄືຊິຮູ້ຈັກຢູ່ ພວກເຮົາຊິຖາມຫານີ້ອາດຈະຮູ້ ເພິ່ນນີ້ອາດຈະຮູ້. ອັນນັ້ນ ລາວຊື່ລຸງຊຽງແອດ ຮູ້ຈັກບໍ່? ແອດ ແອດ ແລະ ອ້າຍນ້ອງລາວມີລຸງທອງຄຳ ລຸງເຄນ. ແອດ ແອດ ນາລາວຢູ່ໃສ? ບໍ່ເຫັນລາວຢູ່ເຮືອນ ເຂົາເຈົ້າວ່າລາວອອກມານາ ຢູ່ໃສນາລາວ? ນາ ນຳທາງເລີຍ ນາຫ້ອງປູນນີ້ເດ້. ໄກບໍ່? ໄດ້ຂີ່ລົດໄປເລີຍ. ວາງໃດ ແຖວໃດ? ປະມານກາຍບໍ່ນາພິຄອນ? ພາກນາ ກາຍນາພິຄອນໄປ. ກາຍບໍ່? ແວ່ ມີທາງແວ່ ໂຄ້ງໂປ່ງນະ. ໂຄ້ງຫັກສອງ ໂຄ້ງໂປ່ງໃນໂປ່ງນະ. ແລະ ລ້ຽວຊ້າຍຫຼືຂວາບາດນີ້? ລ້ຽວຊ້າຍເນາະ. ມາທາງຊື່ນາບັກປາ. ໂອ້ ມີດອກທາງເສັ້ນນະ ເຂົ້ານາບັກປາ. ແອດ ແອດ ແອດເນາະ. ອັນມີຜູ້ໃຫຍ່ເພິ່ນໃຫ້ຕາມຫາຢູ່ທາງຝຣັ່ງເສດ ເພິ່ນນະເປັນໝູ່ກັນແຕ່ສະໄໝແຕ່ກີ້ ເພິ່ນວ່າ ແລະ ເພິ່ນບອກເຮົານະວ່າຊື່ປອງວ່າຊັ້ນ ປອງ ເພາະວ່າເພິ່ນເຄີຍຢູ່ໜອງຂອນແຕ່ກີ້ ອາດຊິແມ່ນຊື່ປອງ ແລະ ຊື່ໃໝ່ເພິ່ນນີ້ອາດຊິແມ່ນຊື່ແອດເນາະ. ໂອ້ ບໍ່ແມ່ນ ມາແຕ່ໜອງຂອນ ພໍ່ຊຽງແອດ ແຕ່ໜອງຂອນ. ແມ່ນ ເພິ່ນຢູ່ໜອງຂອນ ພໍ່ຂອງເພິ່ນນັ້ນຊື່ເຖິງ. ເຖິງ. ເຈົ້າ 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 ນີ້ລະ ເຄນຢູ່ຫວ່າງໃດນະ ລຸງເຄນບາດນີ້? ຢູ່ເຮືອນເດ້ ເຄນຢູ່ບ້ານນອກ. ເຮົາຊິໄປນີ້ ໄປຖາມພີ່ຄອນນີ້ກໍຊິຮູ້ເນາະ ໃກ້ແລ້ວເນາະ. ໄປ ໄປ ໄປນຳ ໄປ ໂອເຄ ພີ່ນ້ອງເອີຍ ໄປ ຂອບໃຈ ຂອບໃຈ ທັງ ອັນນີ້ກໍພີ່ນ້ອງເຮົາຄືກັນ ພີ່ນ້ອງເອີຍນີ້. ເຮົາເອີ້ນເຈົ້ານະບ່າວເດ້ເນາະ ນຳນະບ່າວເນາະ ເຈົ້າເນາະ. ນະ ຄູທວນເອີ້ນພໍ່ເຖົ້າ ຂ້ອຍເປັນຫຼານເອີ້ນເຈົ້ານະບ່າວ. ແຕ່ວ່າເຮົາເຄີຍເວົ້າຫຍອກເພິ່ນວ່າສໍລະພົງ ພີ່ນ້ອງ ແຕ່ສະໄໝໜຸ່ມໆນີ້ເພິ່ນຄືສໍລະພົງນີ້. ໄປ ໄດ້ເພິ່ນແລ້ວໄປນຳ ພີ່ນ້ອງເອີຍ ໄປ. ເອົາ ໄດ້ເພິ່ນໄປນຳເລີຍ ພີ່ນ້ອງເອີຍ ເພິ່ນມີນ້ຳໃຈ ເພິ່ນກໍເລີຍພາໄປ ພີ່ນ້ອງເອີຍ ຢ້ານເຮົາບໍ່ຈັກ ຫຼົງ ໄດ້ເພິ່ນ ແມ່ນແຫຼະ ຫຼົງແຫຼະ ຕາມມາສຸດທາງ ກົວໄປ. ບໍ່ໄກປານໃດແຕ່ນີ້ໄປເນາະ. ນີ້ວ່າ ບາງເທື່ອເຈົ້າອາດຊິຮູ້ເພິ່ນຢູ່ບໍ່ຈັກເນາະ ຢູ່ນັ້ນ ຢູ່ໃສ? ເພິ່ນນັ້ນຊື່ໄລ ຢູ່ຝຣັ່ງເສດ. ໄລ ຈັກ ໄລ ຮູ້ຈັກບໍ່? ລະຈັກ ລູກພໍ່ຈັນອ່ອນນະ. ນະ ຈັກ ໄລດຽວ ເຄີຍຫຼິ້ນນຳກັນຢູ່ບໍ່ຈັກແຕ່ກີ້. ເຄີຍ ແລ້ວຢູ່ໜອງຂອນໄປຫາ. ແມ່ນບໍ່? ນັ້ນໆ ແມ່ນ ບໍ່ ຈັກໜ້ອຍຂ້ອຍຊິໃຫ້ ຈັ່ງຊິໃຫ້ຄຸຍນຳ. ອັນເຈົ້ານັ້ນຊື່ຫຍັງກໍເຈົ້າ? ຈ້າມ ຈ້າມເນາະ. ຈ້າມ ລະມີນ້ອງຢູ່ເດ້ຜູ້ໜຶ່ງນັ້ນ ຈີມອ້າຍ ຈີມອ້າຍ. ພໍດີຈັກໜ້ອຍນີ້ຂ້ອຍໄປພໍ້ ລຸງຊຽງແອັດ ຫຼືວ່າລຸງປອງ ແລະຊິໃຫ້ ປອງ ຊື່ເທີປອງ ເຂົາຮ້ອງປອງ ແມ່ນແຫຼະ ໄປ ຊິໃຫ້ຄຸຍນຳກັນເລີຍນະ ໂທວິດີໂອຄໍ ໄປ ເດີນທາງພີ່ນ້ອງເອີຍ. ເອົາ ມາຮອດຖຽງເພິ່ນແລ້ວພີ່ນ້ອງເອີຍ ໝາເຫົ່າສະໜັ່ນເລີຍ. ເຮົາແລ່ນມາຈາກທາງແວ່ທ່າຫຼວງ ທາງເຊບັ້ງຫຽງມານີ້ກໍໄກເຕີບເລີຍ ປະມານ 3 ຫຼັກພີ່ນ້ອງເອີຍ. ໄປ ເຂົ້າໄປນຳກັນວ່າເພິ່ນຢູ່ບໍ່. ໝາເພິ່ນກໍໄດ້ເນາະ ເປັນຕາຢ້ານເດ້ ເຫົ່າສະໜັ່ນເລີຍ. ໂອ້ ທະຫານເພິ່ນນີ້ຫຼາຍຂະໜາດເລີຍ ເຊ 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 ເຊ. ນີ້ແຫຼະຖຽງເພິ່ນພີ່ນ້ອງເອີຍ. ຮະ ໄປລະ ໄປລະ ໄປລະ. ໂອ້ຍ ບໍ່ພໍ້ເພິ່ນຊ້ຳ ຊັ້ນມາຜິດຫວັງແລ້ວຊັ້ນ. ໃສ ເປັນລູກເພິ່ນບໍ່ເຈົ້າ? ເພິ່ນໄປຢູ່ໃສເກາະ? ໄປໜອງຜື ໄປຈັກມື້ລະ? ມື້ໃດມາກະວ່າ? ໂອ້ ໄປຫຍັງລະ ຄືວ່າບໍ່ຈັກມື້ຈັກເວັນ? ໂອ້ ຊິເອົາເຂົ້າລົງແຊ່ເຂົ້າປູກບໍ່ນີ້? ເອີ ສີ ໂອ້ ເຂົ້າເພິ່ນກໍຍັງຫຼາຍຢູ່ເດ້ເນາະ ຢູ່ນາເລີຍເນາະ ໄປຫາຢູ່ເຮືອນວ່າອອກມານາ ມານອນນາດົນແລ້ວບໍ່ນີ້? ໄປຢູ່ຫຼາຍປີແລ້ວ ຮະ? ໃສຊັ້ນເມຍເພິ່ນນີ້? ເມຍກໍໄປນຳກັນ ຍັງແຕ່ລູກ ເຈົ້າເປັນລູກບໍ່? ລູກຈັກຄົນລູກເພິ່ນ? ຫົກຄົນ ເຈົ້າເປັນລູກກົກບໍ່? ຜູ້ທີສອງ ລູກກົກ ເຈົ້າ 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 ເຮົາຄືຊິຕິດຕໍ່ເພິ່ນໄດ້ເນາະ ໄດ້ບໍ່ ເບີໂທ ເບີເຟສເພິ່ນມີບໍ່? ມີວຽກ ເພາະວ່າຄືຈັ່ງຊີ້ນະ ໝູ່ເພິ່ນຢູ່ຝຣັ່ງເສດ ຈາກກັນໄປປະມານ 50 ກວ່າປີ ຊື່ນາຊິບອກລາວ ແລະເຮົາຢາກໄດ້ເບີເຟສເບີຫຍັງ ເຮົາຈັ່ງຊິໂທຫາເພິ່ນເດ້. ໝູ່ເພິ່ນຢູ່ຝຣັ່ງເສດນັ້ນ ຢາກພໍ້ເພິ່ນເນາະ. ເຄີຍຫຼິ້ນນຳກັນຢູ່ໜອງຄອນແຕ່ກີ້ ແລ້ວກໍມາຢູ່ເຊບັ້ງຫຽງແດ່ ຢູ່ໜອງຄອນ ແມ່ນ ແມ່ນ ກໍເລີຍຕາມຫາວ່າຄົນຊື່ປອງ ຊື່ປອງ ປອງແມ່ນບໍ່? ຢູ່ພີ້ຊຽງແອດປອງ ຢູ່ໜອງຄອນປອງ ມາຢູ່ພີ້ບັດຊຽງແອດ. ຍັງເດ້ໆ ລາວຫາ. ໂອ້ ສະບາຍດີ ສະບາຍດີ. ສະບາຍດີ. ເຈົ້າຊື່ລຸງປອງບໍ່? ແມ່ນບໍ່? ລາວຊື່ປອງ ຊື່ປອງບໍ່ເຈົ້າ? ຊື່ແຕ່ກີ້ເຂົາຢູ່ໜອງຄອນຊື່ປອງ. ຄືຈັ່ງຊີ້ເນາະ ມີໝູ່ເພິ່ນໃຫ້ຂ້ອຍມາຫາ ຕາມຫາເຈົ້າ ເພິ່ນຢາກພໍ້ເຈົ້າ ຢາກຄຸຍນຳ ໝູ່ທາງຝຣັ່ງເສດ ຢູ່ຝຣັ່ງແຕ່ກີ້ ນີ້ໄປຢູ່ຝຣັ່ງໄດ້ 50 ກວ່າປີແລ້ວ ເຈົ້າຄິດເບິ່ງດູ ໝູ່ເຈົ້າເຄີຍຢູ່ໜອງຄອນນຳກັນ ແລ້ວກໍມາຢູ່ເຊບັ້ງຫຽງອີກ ແມ່ນໃຜ? ເຈົ້າຄິດເບິ່ງດູ. ໄປຢູ່ຝຣັ່ງບໍ່ນີ້ແຫຼະ ມາແຕ່ຝຣັ່ງບໍ່? ເພິ່ນຢູ່ຝຣັ່ງເພິ່ນນະ ຂ້ອຍນັ້ນບໍ່ແມ່ນ ຂ້ອຍນັ້ນຖືວ່າໄປຕິດ ມາເລາະຫາເຈົ້າ ຕິດຕໍ່ໃຫ້ເພິ່ນ. ໄປບັກໄລ່ບໍ່? ໂອ້ ແມ່ນ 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 ຖືກຕ້ອງ ແມ່ນ ຊື່ໄລ່ ຊື່ໄລ່ ແມ່ນກັນເຫິງແລ້ວເວີຍ. ບໍ່ແມ່ນຂ້ອຍໄດ໋ຊື່ໄລ່ ຂ້ອຍເປັນນ້ອງເພິ່ນ. ແຕ່ວ່າ ມາແຕ່ ຢູ່ ມາແຕ່ປະເທດນອກ ໄລ່ນັ້ນຢູ່ຝຣັ່ງພຸ້ນ ລາວແຫຼະ ລາວຢາກໄດ້ເຟສໄດ້ລາຍເຈົ້າ ແລ້ວລາວຊິໂທໃສ່ ລາວຄິດຮອດ ລາວວ່າແຕ່ກີ້ເຄີຍຫຼິ້ນຂອງຮານ້ອຍນຳກັນ ລາວວ່າແຕ່ກີ້ແມ່ນບໍ່? ເອົາເຟສໂຕນີ້ກໍໄດ້ ເຟສ ແມ່ນຢູ່ ແມ່ນຢູ່ ນຳກັນຢູ່. ຊື່ປອງ ເຈົ້ານັ້ນເປັນລູກພໍ່ເຖິງແມ່ນບໍ່? ມາຫາ ມີແຕ່ຂ້ອຍຊິເອົາເບີເຟສເຈົ້າໃຫ້ລາວຄຸຍກັນເດີ. ຂ້ອຍນີ້ເປັນລູກພໍ່ຈັນຄຳ ເປັນນ້ອງຂອງເພິ່ນນະ. ລູກພໍ່ໃຫຍ່ຄຳ. ລູກພໍ່ຄຳ ຄຳໜອງຂອນເດ້ລູກ. ໄອ້ຄຳ ນ້ອງພໍ່ໃຫຍ່ໄອ້ໄຊນັ້ນ. ແມ່ນໆ ຂ້ອຍເປັນລູກເພິ່ນ ໄຊໝໍລຳມັນ ເປັນລູກພໍ່ຄຳ ແຕ່ວ່າໄອ້ໄລລາວກໍເປັນເອື້ອຍນ້ອງຊຸມຂ້ອຍ. ໂອ້ ນ້ອງ. ເອົາ ຂ້ອຍຊິເອົາເບີຕິດຕໍ່ຫາລາວຄຸຍກັບເຈົ້າຈັກໜ່ອຍເດີ. ໄປ ຊັ້ນເຮົາບາດນີ້ເບິດພາລະກິດແລ້ວເດີບາດນີ້. ໄປ. ຖືວ່າເພິ່ນໄດ້ຄຸຍກັນແລ້ວ ມີແຕ່ໃຫ້ເພິ່ນທັກຫາກັນ ເຮົາໄດ້ເຟສໄດ້ລາຍແລກກັນໃຫ້ເພິ່ນແຫຼະເດີ. ໄປ ຂອບໃຈ ຂອບໃຈ. ໄປ ໃຄແຕ່ໄດ້ໄກນຳທາງມາ ຄັນຊັ້ນແລ້ວພີ່ນ້ອງເອີຍ ໄດ້ເພິ່ນນີ້ແຫຼະ. ບໍ່ ແມ່ນໆ ຊ່ອງຄົນບ້ານນອກ ເຮົາກໍເຮັດຄລິບໄປເລື້ອຍໆ. ໄປອີກບາດນີ້. ໂອ້ ລະວັງໝາກັດຂາເດີ ໃຄຢູ່ ກັດບໍ່ເຂົ້າດອກເນາະ. ບໍ່ຢ້ານມັນນະ. 60 ປາຍເນາະ ອາຍຸ ຍັງຄອງໂສດເລີຍດຽວນີ້ ບໍ່ທັນເອົາເມຍຈັກເທື່ອ ບໍ່ໄດ້ເອົາເມຍຈັກເທື່ອ. ໂສດແຕ່ບໍ່ສົດຕິ. ຮະ? ມັນບໍ່ໂດນນຳ. ບໍ່ໂດນເລີຍ ຍັງສົດໆຢູ່. ພີ່ນ້ອງເອີຍ ອັນນີ້ນ້າບ່າວ ເປັນນ້າ 60 ປາຍປີ ເພິ່ນຍັງຄອງໂສດຢູ່ ມາກໍເລີຍມາຖາມຫາລຸງປ່ອງ ຖາມຖືກບ່ອນຈົບເຈືອໃຫ້ເພິ່ນນຳທາງມາ ພີ່ນ້ອງເອີຍ. ໄປ ກັບເຮົາບາດນີ້ ຂອບໃຈເດີ. ນີ້ນະ ຂຶ້ນລົດພຸ້ນ ຂຶ້ນຄັນນະ. ໄປ ໄປ. ເພິ່ນຊິອັດປະຕູໃຫ້ເພິ່ນບໍ່? ທາງແດງ ໃຫ້ເພິ່ນອັດເອງເນາະ. ເອົາ ກໍຖືວ່າເບິດພາລະກິດເຮົາ ພີ່ນ້ອງເອີຍ ເຮົາໄດ້ໄປຫາເພິ່ນ ແຕ່ວ່າບໍ່ພໍ້ເພິ່ນ ແຕ່ໜ້າເສຍດາຍເພິ່ນໄປຢູ່ເມືອງໄທ ໄປດຳໄຮ່ດຳນາຊ່ອຍລູກສາວເພິ່ນຢູ່ເມືອງໄທ ຜູ້ຊື່ລຸງປ່ອງ ພີ່ນ້ອງເອີຍ ຫຼືວ່າລຸງຊຽງແອດ. ແຕ່ກໍຍັງດີ ເຮົາກໍໄດ້ເພິ່ນລົມກັນເນາະ ທາງໂທລະສັບ ເພິ່ນຄຸຍລົມກັນເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເຮົາກໍຂໍເບີເຟສເບີລາຍເພິ່ນ ແລກເບີເຟສກັນ ມອບໃຫ້ເພິ່ນ ແລ້ວກໍໃຫ້ເພິ່ນຂໍເປັນເພື່ອນ ໂທຫາກັນ ພີ່ນ້ອງເອີຍ. ເພິ່ນກໍໄດ້ຄຸຍໂທຫາກັນດົນເຕີບ ພີ່ນ້ອງເອີຍ. ກໍຖືວ່າໜ້າທີ່ຂອງເຮົາກໍຖືວ່າສຳເລັດຊ່ຳນີ້ ພີ່ນ້ອງເອີຍ. ຖ້າຫາກວ່າຜູ້ໃດມີໝູ່ມີພວກ ມີອ້າຍມີນ້ອງເນາະ ຢູ່ທາງຝັ່ງລາວແຖວເຂດເມືອງສອງຄອນເນາະ ຢາກໃຫ້ເຮົາຕາມຫາ ກະທັກມາທາງຊ່ອງຄົນບ້ານນອກໄດ້ເດີພີ່ນ້ອງເດີ ຫຼືວ່າທາງຊ່ອງຄົນບ້ານນອກເຮົາຍິນດີຕາມຫາໃຫ້ພີ່ນ້ອງເອີຍ. ອັນນີ້ກໍຖືວ່າທັງອ້າຍໃຫຍ່ ທັງຜູ້ໃຫຍ່ໃຈດີ ທັງຍາອ້າຍໄລເນາະ ເພິ່ນໃຫ້ຕາມຫາໝູ່ຫາພວກໃຫ້ ຢູ່ທາງເຊພະຍຽງ ເຮົາກໍຕາມຫາໃຫ້ເປັນທີ່ຮຽບຮ້ອຍ. ມື້ກ່ອນເຮົາກໍຕາມຫາໃຫ້ເພິ່ນໄດ້ຄຸຍກັນອີກໝູ່ເພິ່ນຜູ້ໜຶ່ງຢູ່ທາງໜອງຄອນ ກໍຖືວ່າເປັນທີ່ຮຽບຮ້ອຍແລ້ວ ສຳເລັດ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະຝາກສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກະຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນບັນດາ FC ທີ່ເຂົ້າມາເບິ່ງມາຊົມມາຕິດຕາມ ບໍ່ວ່າຊິເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດ. ພິເສດກໍແມ່ນຂໍຂອບອົກຂອບໃຈທາງຍາອ້າຍໃຫຍ່ ອ້າຍໄລເນາະ ຢູ່ທາງຝຣັ່ງເສດ ຫຼືວ່າຢູ່ທາງຕ່າງປະເທດ ທີ່ເພິ່ນໃຫ້ຊ່ອງຄົນບ້ານນອກ ຮັບ ໄດ້ຮັບໃຊ້ເພິ່ນເນາະ ພີ່ນ້ອງເນາະ. ຍິນດີທີ່ໄດ້ຮັບໃຊ້ບໍລິການທາງຍາອ້າຍໃຫຍ່ ອ້າຍໄລ່ເຮົາເນາະ. ແລ້ວກໍຂໍຂອບອົກໃຈທາງ FC ທາງບ້ານເຮົາເນາະ ທີ່ໄປຢູ່ທາງເມືອງໄທ ຫຼືວ່າ FC ທາງຝັ່ງໄທທີ່ເຂົ້າມາເບິ່ງ ມາຕິດຕາມສະໜັບສະໜູນຊ່ອງຄົນບ້ານນອກຕະຫຼອດມາ ຂໍຂອບໃຈ.